ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວດຳກັນເບິດສູ່ຄົນພີ່ນ້ອງ. ຕໍ່ຈາກຄລິບ EP ທີ່ແລ້ວ ກຽມຍົກຍ້າຍບ້ານເຜົ່າຕ້ອງເຫຼືອງເຮົາພີ່ນ້ອງເອີຍ. ພຸ້ນ ບ່າວວາດເພິ່ນໄປແປງທາງເນາະ. ໂອ້ ພີ່ນ້ອງເອີຍ ເອົາໃຫ້ລູກຕື່ມເດີພໍ່ເດີ ອັນນີ້ຍັງໜ້ອຍດຽວ. ນີ້ ບ່າວວາດແປງທາງພີ່ນ້ອງເອີຍເນາະ ບ່າວວາດແປງທາງ. ສ່ວນພໍ່ບຸນໄທເກັບເຄື່ອງ ເກັບເຄື່ອງ ໂດຍ ກຶມນີ້ ໂດຍເນາະ ເກັບເຄື່ອງ ເພິ່ນກໍໃຫ້ບ່າວດຳຈັບຊ່ວຍ ຈັບໄປຊ່ວຍກັນຈັ່ງຊີ້ແຫຼະພີ່ນ້ອງເອີຍ. ພໍດີໃຫ້ມັນ ໃຫ້ໄປໝົດບາດດຽວເລີຍເນາະພໍ່ເນາະ. ອັນນີ້ກໍເຈາະທາງໄປ ນີ້ແຫຼະພີ່ນ້ອງ ເຂົາເຈົ້າໃຊ້ຊີວິດຢູ່ໃນປ່າ. ຕອນນີ້ຍັງອ່ອນຢູ່ເນາະ ຄັນມັນປະມັນແຫ້ງນີ້ແຂງເດ້ເນາະ. ບ່າວວາດເຈາະທາງເຂົ້າໄປ. ໃສ່ເກີບເລີຍ ບ່າວວາດເຮົາ. ດີລະ ອອກຕື່ມແມ່ ອັນນີ້ອອກໝົດເລີຍກໍແລ້ວ ມັນງ່າຍ. ເກັ່ງໆ ຍ່ອງເອົາພີ່ນ້ອງເອີຍ. ນີ້ມັນຈະບໍ່ໄດ້ລອດ. ຢູ່ຝັ່ງນີ້ບາດນີ້ ເອົາ ຈິກແລ້ວ ຂາດແລ້ວເນາະ. ດົນແລ້ວມັນກະອ່ອນເນາະ. ມຸມຄຸຍມຸມຫ້ຳແຫຼະ. ວິນາທີຍ້າຍເຄື່ອງ. ພື້ນນີ້ບໍ່ໄດ້ຍັດຕິນີ້? ບໍ່ໄດ້ຍັດ ຂີ້ຢ້ານເນາະ. ບ່າວດຳກໍຊິຊ່ວຍສຸດທີ່ ໃຫ້ມັນເຕັມແຮງສຸດທີ່ເລີຍ. ອ້າຍວັດ ຕົວໃດ ອ້າຍເປ້ອັນໜຶ່ງມາ ຕົວໃດຂອງອ້າຍວັດ ອ້າຍເປ້ຊ່ວຍຕົວໃດ ອ້າຍເປ້ ຊ່ວຍ ອ້າຍເປ້ຊ່ວຍບໍ່? ອ້າຍຊ່ວຍ ອ້າຍຊ່ວຍຫັ້ນແຫຼະ. ອັນນີ້ເປັນສາຍເປ້ນະພໍ່. ນີ້ ອັນນີ້ຂອງບ່າວບຸນນຳ ເອົາອັນນີ້ມາມັດ ມາມັດແລ້ວເຮັດເປັນຊ່ອງ ຊ່ອງເປ້ໃຫ້ເພິ່ນ. ໂອ້ຍ ເຮັດເອົາເນາະ. ມັນມີໄຟເນາະ. ນີ້ແມ່ນຈອກບໍ່ພໍ່? ອາໂລ ເອົາ ແມ່ນ ຢູ່ ອັນ ເຈົ້າເຫັນອັນນັ້ນລະບໍ່? ເຫັນອັນ ບັດຍ່າງກໍໄວ້. ໄປແກ່ລົດໃຫ້ລາວຕິ. ອັນນີ້ບັກໜັກເຄື່ອງ. ນີ້ເຄື່ອງ. ໂອ້ ອັນນີ້ເປັນອັນນີ້ເນາະ. ເຊືອກ ອັນເຊືອກຜ້າຫົ່ມນີ້ພໍຈີກບໍ່ເຫັນບໍ່? ຈັກນິ້ວຈັກດຽວເນາະ. ຫັກໝົດ. ເກັບເອົາໝົດເລີຍພີ່ນ້ອງເອີຍ. ໜ້າທີ່ທີ່ຂົນເຄື່ອງ ຍ້າຍໝູ່ບ້ານໃໝ່. ຕົວໃດບໍ່ໝົດເຮົາມາເອົາລອບສອງເອົາເນາະ. ໂອ້ ພໍຄິງກັນໜັກເຕີບເດ້ເນາະ. ໄປ ພໍ່ລຸງຍ່າງກ່ອນເດີພໍ່ເດີ. ໄປພີ່ນ້ອງ ຍ່າງໄປຢູ່ບ່ອນໃໝ່ ວ່າເຂົາເຈົ້າຈະຢູ່ແບບໃດ. ໂອ້ ຍາກຕິພໍ່. ໂອ້ ເຮັດແນວໃດ ໄປທາງໃດແທ້? ຕ້ອງຕາມໃຈເຂົາເດ້ພີ່ນ້ອງເອີຍ ເຂົາເຈົ້າຊິນເຄີຍກັບພູມິປະເທດຂອງເຂົາ. ດີແຕ່ມາຊ່ວຍກັນຫຼາຍຄົນ. ໂອ້ຍ ມື້ວານນີ້ຄັນບໍ່ມາທັນນີ້ ຈັກຊິເກີດຈັ່ງໃດຂຶ້ນພີ່ນ້ອງເອີຍ. ໄໝ້ໝົດອັນນີ້ເນາະ. ໂອ້ ມີໄຟເດ້ນີ້ ນີ້ ພຸ້ນ ຂາໄມ້ໄດ້. ດຽວອະນຸຍາດເບິ່ງ ບໍ່ ລູກເຈັດ ລູກເຈັດ ອະນຸຍາດເດີ ບໍ່ມີມື ເອີ ມືໜຶ່ງຈັບກ້ອງ ມືໜຶ່ງກະຈັບເຄື່ອງ ພໍ່ບຸນໄທ ສາມຖົງໃຫຍ່. ມາຢູ່ທີ່ໃກ້ນ້ຳ ໄດ້ລົມຫົວໜ້າເຜົ່າເນາະ ເພິ່ນກໍບໍ່ຢາກໄປພີ່ນ້ອງເອີຍ ເພາະວ່າບ່າວນຳກໍໄດ້ອາລົມ ແລະ ອະທິບາຍວ່າ ເຮົາຕ້ອງຢູ່ບ່ອນໃກ້ນ້ຳ ມັນສະດວກ ມີໃບຕອງທີ່ເຮັດເຮືອນມັນງ່າຍ. ອັນນີ້ໃກ້ໂພດ ເຫັນບໍ່ ຍ່າງມາພີ່ນ້ອງເອີຍ ນ້ຳນີ້ເອົາມາໃສ່ຢູ່ບ່ອນພີເລີຍ ໂທ້. ແລ້ວເຂດນີ້ກໍພໍໄດ້ພີ່ນ້ອງເອີຍເນາະ ນີ້ເຄື່ອງທີ່ຂົນມາເມື່ອວານນີ້ ໜັກແທ້ໜັກວ່າ ໂອ້ ສັນຍານໄລ່ກໍຫຼາຍກໍມີພີ່ນ້ອງເອີຍ. ເຄື່ອງນີ້ບັດນັ້ນເຂົາຂົນລົງມາເນາະ ຂອງອີ່ພໍ່ນີ້ ຂອງອີ່ເອກ ໂອ້ ນີ້ມາຮອດນີ້ກໍມອດພີ່ນ້ອງ ເພາະວ່າບ່າວນຳສັງເກດວ່າມັນ ເຂດນີ້ມັນເຂດ ຖືວ່າອ້ອມດ້ວຍອັນວົງໄຟເດ້ພີ່ນ້ອງ ມື້ຄືນນີ້ ມາຮອດເຂດນີ້ມັນກໍດັບ ເພາະວ່າມັນເຂດທີ່ເຢັນເນາະ. ນີ້ ອັນນີ້ບ່ອນບ່າວບຸນນຳນອນມື້ຄືນນີ້ພີ່ນ້ອງເອີຍ ນີ້ກາງມຸ້ງ ບໍ່ມີຜ້າຫົ່ມພີ່ນ້ອງເອີຍ. ກໍຖືວ່ານອນໄດ້ ຊ່ວງນີ້ມັນຊ່ວງຮ້ອນ ແຕ່ວ່າບັດເດິກພີ່ນ້ອງ ຄ່ອນຈະແຈ້ງ ໂອ້ໂທ້ ໜາວເດ້ ອາກາດເຢັນ. ເອີ ພໍ່ບຸນໄທເອົາໄວ້ໃສ່ເຄື່ອງແລ້ວ ໄວ້ນີ້ກ່ອນເນາະ ນີ້ກ່ອນ ເອີຍ ມາເບິ່ງວ່າເຂົາເຈົ້າຈະປຸກກັນຢູ່ໃສແບບໃດ. ອ້າຍວາດຊິປຸກຢູ່ໃສ ອ້າຍວາດເຮືອນນະ? ອ້າຍວາດຢາກປຸກຢູ່ໃສ? ອ້າຍວາດໄປປຸກຢູ່ໃສເຮືອນ? ເອີ ປຸກຢູ່ຫັ້ນເລີຍ. ເບິ່ງໄດ້ບໍ່ ເຮົາມີອັນກົກອັນນັ້ນເດີ ຢູ່ເທິງຫັ້ນນະ ບໍ່ໃຫ້ມັນຫັກລົງ. ເອີ ພໍ່ຄິງກະປຸກໃສພໍ່ຄິງ? ປຸກຫັ້ນເລີຍເນີ. ສະບາຍດີ ອວມດີເນາະ ເປັນບວມດີ ຍັງບວມດີ. ເອີ ແລ້ວກໍໝໍ້ນ້ຳອີກເນາະ ໝໍ້ນ້ຳໝໍ້ນີ້ແຫຼະ. ເອີ ນັ້ນນີ້ ໂອ້ ຕັກ ພາກັນຕັ້ງເຮືອ ໄກ່ນີ້ບໍ່ລອນຍ່າງມາ. ເອີ ໄກ່ບໍ່ລອນຍ່າງ ບໍ່ລອນຕັກເອົານ້ຳ ອາບນ້ຳ. ພາກັນຈື່ບັດນີ້ນະ ຕັ້ງເຮືອນຕັ້ງຫຍັງຢູ່ໃສກໍຕ້ອງຕັ້ງບົນພຽງ ແລ້ວກໍມີນ້ຳ ແລ້ວກໍມັນ ປ່ານີ້ມັນເຢັນ ມັນເຢັນ. ເອີ ເຮັດນ້ຳກອກກໍໄດ້. ເອີ ເຮັດນ້ຳກອກແລ້ວກໍປິດຍັງໄງ. ເອີ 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 ນີ້ບວມນີ້ ນີ້ມີນ້ຳ ໂອ້ ອັນເຮັດນີ້ກໍຊອດ ອັນມີນ້ຳ ໂອ້ ກົ້ນນະ. ບໍ່ໄດ້ກົ້ນກໍໄດ້ ເອົາສ່ຳນັ້ນກໍໄດ້ແຫຼະ ເອົາສ່ຳນັ້ນກໍໄດ້. ກໍພໍດີ. ເອົາອີ່ແມ່ໄປໃສ? ຈັກມາປະເລີຍນີ້ ກໍໄປເຊີ ຈະໄປອາບນ້ຳ. ໂອ້ ໄປອາບນ້ຳໃຫ້ລຸງ ເທີໄປອາບນ້ຳ. ພີ່ນ້ອງເອີຍ ເຂົາເຈົ້າຄ່ອຍເຮັດຄ່ອຍໄປຈັ່ງຊີ້ແຫຼະ. ໄມ້ລາວໄປຊອກຕັດຢູ່ໃສຫວາ? ເອີ ໄມ້ເຫຍຢູ່ເທິງຫັ້ນເນາະ. ໄມ້ຂະລຳກໍໄດ້ນີ້. ຂະລຳກໍໄດ້. ເອີ ຂະລຳ ພໍດີຕັດຕອນມັນຕາຍໃໝ່ ມັນຈຶ່ງອ່ອນ ປະດົນແຫ້ງແລ້ວມັນແຂງ ມັນແຂງ. ເອີ ເອົາເບິ່ງລູກ ເອົາປີໄປໄວ້ກ່ອນເດີ. ປາ ປວດແຂນຍ້ອນພີ່ນ້ອງເອີຍ. ຂົນເຄື່ອງມາແລ້ວ. ເຄື່ອງຢູ່ເຂດນີ້ກໍຖືວ່າໂອເຄຢູ່ພີ່ນ້ອງເອີຍ. ນີ້ບ່ອນນອນບ່າວບຸນນຳ. ນີ້ ອັນນີ້ຕົກເມື່ອຄືນນີ້ພີ່ນ້ອງ. ປ້າ ແມ່ເພິ່ນໄປໃສເນາະ? ເອົາ ອັນນັ້ນ ອັນຫຼານລືມບອກວ່າ ອັນປ່ອງຢ້ຽມຫັ້ນນະ ທາງຊ້າຍທາງຂວາຫັ້ນນະ ມີດ້ານໜຶ່ງຫັ້ນເຂົາເຈົ້າອັນຕອກອັດແລ້ວກໍ ແລ້ວມ້າງໃຫ້ຫຼານເດີ ມ້າງແລ້ວກໍຕີເປັນອັນ ເປັນວົງ ອັນວົງຫັ້ນໃສ່ໃຫ້ຫຼານເດີ ໃສ່ໃຫ້ໄດ້ສອງຂ້າງ ທາງໜ້າໃສ່ແຕ່ປະຕູໃຫຍ່ ເພາະວ່າເຂົາຕອກນັ້ນກໍບໍ່ຖືກຕອກຫຼຽນ ຊັ້ນຝົນຕົກມັນກໍພະປຽກຄືເກົ່າ ບາດນັ້ນແລ້ວເຮົາຕອກແບບຕອກເຫຼື້ອມໃສ່ກັນເອົາຫັ້ນນະເນາະ. ຢູ່ພຸ້ນກະ ຍາມຝົນແຊະແຊະແຊະ ຍັງເຢັນ ຍັງຄ່ອຍລົງໄປຢູ່ ເຂັ້ມຂຸ້ນສ້າງອັນນັ້ນພີ່ນ້ອງເອີຍ. ເຂົາຈະຫາປຸກ ເຂົາປຸກທີ່ຫຼັງອຽວ ຫຼາຍຫຼັງເຂົາບໍ່ໄດ້ເຮັດເທື່ອ ເຂົາເຮັດເມື່ອຍ. ເຮືອນໃຫຍ່ນັ້ນນະ ຢູ່ໃສເກາະ? ອ້າວ ເຮືອນ ໂອ້ ເຮືອນໃຫຍ່ຢູ່ພຸ້ນນະ. ໂອ້ ບໍ່ ເພາະວ່າພໍ່ກິງເພິ່ນຈະອອກໄປຢູ່ພຸ້ນແລ້ວພີ່ນ້ອງເອີຍ ຢູ່ພີ້ມັນຮ້ອນ ໄຟໄໝ້. ຕຶມໝໍ້ຊິແລ້ວແລ້ວ ມື້ວານນີ້ ເຂົາຍົກແລ້ວບໍ່ວານນີ້? ວັນນີ້ເຂົາກໍຍົກແລ້ວ ເນີ ກຳລັງປຸກຫັ້ນ. ບັດແລ້ວແລ້ວອອກໄປເບິ່ງນຳກັນ ຜູ້ໃດມັກຫຼັງໃດເດີ. ມັນນຳໄດ້ແລ້ວກໍເອົານອນເຮືອນໃຜເຮືອນມັນເນາະ. ແລ້ວບັດນີ້ແລ້ວກໍຍາມຫາກິນເຮົາກໍເຂົ້າ ໄປລຽບເບິ່ງ ເບິ່ງມັກແລ້ວເຮົາກໍຊິຈົດໝາຍໄວ້. ໝາຍໄວ້ ໂອ້ ອັນນີ້ເຮືອນອີສະຫວັດມັກເດີ. ແລ້ວກໍຫຼັງຈາກນອນລຸກຂຶ້ນມາຢາກໄປຫາກິນ ນີ້ ອີກເບິ່ງ ເບິ່ງມັກກໍຈົດໝາຍໄວ້. ແລ້ວຄົນໄທຫັ້ນແລ້ວມັກເດີກໍຈົດໝາຍໄວ້. ບັດຝົນຕົກເຢັນໆກໍລົງໄປໝົດ. ແມ່ນໆ ໄປຢູ່ ຢູ່ພີ້ມັນປຽກເນາະ ອວຍ. ມັນປຽກ ມັນອວຍ. ມີແຕ່ວ່າໄປຢາມແຫ້ວ ຢາມແຫ້ວໄດ້ຊິແລ້ວກໍເປໄປນອນກິນຢູ່ບ້ານພຸ້ນເນາະ. ບ້ານເຮືອນໃຜເຮືອນມັນເລີຍເນາະ. ໂອ້ ເຂົາເຈົ້າກໍລໍຖ້າພີ່ນ້ອງເນາະ. ແຕ່ວ່າມື້ວານນີ້ບ່າວວາດເຫັນແລ້ວ ເຂົາເຈົ້າກຳລັງຕັ້ງເສົາເຮືອນຫຼັງໃຫຍ່ຫຼັງທີໜຶ່ງແລ້ວມື້ວານນີ້. ແຕ່ມື້ນີ້ເຂົາເຈົ້າຈະໄດ້ພັກກ່ອນ ເພາະມັນວັນສິນ ມື້ອື່ນເລີ່ມສືບຕໍ່. ມື້ນີ້ມັນວັນສິນ. ມື້ອື່ນກໍເຮັດຕໍ່ ມື້ອື່ນ. ໂອ້ຍ ຢາກກິນໝ້ຽງໂພດ. ຢາກກິນໝ້ຽງ. ເຈົ້າບໍ່ໄດ້ບອກນຳ ເຈົ້າລົງຈວບອ້າຍຫັ້ນ ໂອ້ ອ້າຍໂທເມຍຫັ້ນໄປເອົາບັງໝ້ຽງ ຜົວໂທຫັ້ນ ຢູ່ບ້ານຫັ້ນໄປແລ່ນເອົາ. ໄດ້ບອກ ໂອ້ ໄປຫາກັບບ້ານພຸ້ນ ບໍ່ລອດຍ່າງ. ແດດແດ່ ແດດຮ້ອນ. ໂອ້ ມາລະອີໂອນ ພໍ່ພັນໄທໜ້າຈະມາລະ. ເບິ່ງວ່າຊິເລືອກເອົາທາງໃດພີ່ນ້ອງເອີຍ. ພໍ ວ່າເຮັດສາບນີ້ ເຮັດເຮືອນນີ້ ນີ້ ເຮັດໂຄນນີ້. ໂອ້ ແຕ່ຈິງເຂົາເຈົ້າແນໃສ່ແຕ່ໂຄນໄມ້ຕາຍເດ້ພີ່ນ້ອງເອີຍ. ເຂົາວ່າເຮັດດີໆ ເຮັດຟາກດີໆ ແລ້ວຫານດີໆ ແລ້ວກໍເຮັດເອົາເທິງນີ້ ແລ້ວເອົາຜ້າຢາງມຸງ ແລ້ວກໍໄດ້ເຄື່ອງນີ້ວ່າໄປເຮັດທີ່ລາວເຮັດປີສາດ. ອັນນີ້ເຮັດພື້ນໜຶ່ງແລ້ວກໍ ອັນອີລູກເອົາກໍເອົາ. ອັນອີລູກບໍ່ເອົາກໍໄດ້ເຮັດພື້ນໜຶ່ງ ໄດ້ເຮັດພື້ນໜຶ່ງແລ້ວເອົາໝູ່ ອີແວວຫັ້ນ ເອົາຫວາ ລູກເອົານີ້ ອີແວວຫັ້ນກໍ 3 ກຳ. ເອົາໝູນ້ອຍນະເນາະ ເອົາມາລ້ຽງເນາະ. ໂອ້ ມື້ນີ້ ອຸ້ຍ ພຸ້ນ ໄມ້ຫັກ ໄມ້ຫັກ ໄມ້ຂະລາມແຕກບັບ. ເອົ້າ ອີແມ່ລາວໄປໃສ? ແມ່ຊິໄປອາບນ້ຳເຫາະນີ້. ມັນໄປອາບນ້ຳບ່ອນລຸ່ມຫັ້ນ ໄປເບິ່ງແມອ້າຍ ໄປເບິ່ງແມ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຕິດຕາມຕອນຕໍ່ໄປວ່າຮູບຮ່າງລັກສະນະເຮືອນເຂົາເຈົ້າຈະເຮັດຢູ່ໃສບ່ອນໃດເນາະ. ຕອນນີ້ພໍ່ບຸນໄທກໍໜ້າຈະກຳລັງມາແລ້ວແຫຼະ ເພາະວ່າມາເພິ່ນກໍມາຮອດພີ້ແລ້ວເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ເບິ່ງແລ້ວຢ່າລືມໄລ ຢ່າລືມແຊ ຢ່າລືມເປັນກຳລັງໃຈໃຫ້ບ່າວບຸນນຳດ້ວຍເນາະ. ສິ່ງທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆ ທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.